ບົດທີ 7 ພື້ນວຽງ. ໜຶ່ງ ຄວາມເປັນມາຂອງພື້ນວຽງ. ພື້ນວຽງສະໄໝເຈົ້າອະນຸວົງ ແມ່ນບົດວັນນະຄະດີເລື່ອງໜຶ່ງທີ່ດີເດັ່ນໃນຈຳນວນບົດວັນນະຄະດີຂຽນຂອງລາວ ທີ່ໄດ້ແຕ່ງຂຶ້ນໃນສະໄໝອານາຈັກລາວລ້ານຊ້າງ ໃຫ້ແກ່ສັກດິນາສະຫຍາມ ໃນສະຕະວັດທີ 18 19. ເລື່ອງພື້ນວຽງແບ່ງອອກເປັນສອງປະເພດຄື ໜຶ່ງ ເລື່ອງພື້ນວຽງທີ່ຂຽນຂຶ້ນຕາມເຫດການປະຫວັດສາດ. ສອງ ເລື່ອງພື້ນວຽງທີ່ຂຽນຕາມຈິດສຳນຶກ ແລະ ຄວາມມຸ່ງໝາຍຂອງປະຊາຊົນລາວຜູ້ຮັກຊາດ. ເນື້ອໃນເລື່ອງພື້ນວຽງ. ເລື່ອງພື້ນວຽງມີເນື້ອໃນເວົ້າເຖິງເຫດການຕ່າງໆ ທີ່ມີການກ່ຽວພັນກັບວຽງຈັນ ນັບທັງທາງກົງ, ທາງອ້ອມ. ບັນດາເຫດການຕ່າງໆ ທີ່ຜູ້ແຕ່ງນຳມາບັນຍາຍຢູ່ໃນເລື່ອງ. ໜຶ່ງ ເວົ້າເຖິງຄວາມຈະເລີນຮຸ່ງເຮືອງຂອງເມືອງວຽງຈັນ ປົກຄອງໂດຍເຈົ້າອະນຸວົງ. ສອງ ເວົ້າເຖິງ ບົດທີ 7 ພື້ນວຽງ. ໜຶ່ງ ຄວາມເປັນມາຂອງພື້ນວຽງ. ພື້ນວຽງສະໄໝເຈົ້າອະນຸວົງ ແມ່ນບົດວັນນະຄະດີເລື່ອງໜຶ່ງທີ່ດີເດັ່ນໃນຈຳນວນບົດວັນນະຄະດີຂຽນຂອງລາວ ທີ່ໄດ້ແຕ່ງຂຶ້ນໃນສະໄໝອານາຈັກລາວລ້ານຊ້າງ ໃຫ້ແກ່ສັກດິນາສະຫຍາມ ໃນສະຕະວັດທີ 18 19. ເລື່ອງພື້ນວຽງແບ່ງອອກເປັນສອງປະເພດຄື ໜຶ່ງ ເລື່ອງພື້ນວຽງທີ່ຂຽນຂຶ້ນຕາມເຫດການປະຫວັດສາດ. ສອງ ເລື່ອງພື້ນວຽງທີ່ຂຽນຕາມຈິດສຳນຶກ ແລະ ຄວາມມຸ່ງໝາຍຂອງປະຊາຊົນລາວຜູ້ຮັກຊາດ. ເນື້ອໃນເລື່ອງພື້ນວຽງ. ເລື່ອງພື້ນວຽງມີເນື້ອໃນເວົ້າເຖິງເຫດການຕ່າງໆ ທີ່ມີການກ່ຽວພັນກັບວຽງຈັນ ນັບທັງທາງກົງ, ທາງອ້ອມ. ບັນດາເຫດການຕ່າງໆ ທີ່ຜູ້ແຕ່ງນຳມາບັນຍາຍຢູ່ໃນເລື່ອງ. ໜຶ່ງ ເວົ້າເຖິງຄວາມຈະເລີນຮຸ່ງເຮືອງຂອງເມືອງວຽງຈັນ ປົກຄອງໂດຍເຈົ້າອະນຸວົງ. ສອງ ເວົ້າເຖິງການຕໍ່ສູ້ກັນຢ່າງດຸເດືອດຂອງກຳລັງທະຫານເຈົ້າອະນຸວົງກັບສັກດິນາສະຫຍາມ. ສາມ ເວົ້າເຖິງນ້ຳໃຈຮັກຊາດ ແລະ ຄວາມຄຽດແຄ້ນຂອງປະຊາຊົນຜູ້ຮັກຊາດ. ຄຸນຄ່າເລື່ອງພື້ນວຽງທາງປະຫວັດສາດ. ເລື່ອງພື້ນວຽງເປັນວັນນະຄະດີທີ່ມີມູນເຊື້ອທາງປະຫວັດສາດ, ລັກສະນະຕໍ່ສູ້ກູ້ຊາດຢ່າງຈະແຈ້ງ, ເປັນວັນນະຄະດີໃໝ່ທີ່ບໍ່ເຄີຍມີມາກ່ອນໃນມູນເຊື້ອວັນນະຄະດີຂຽນຂອງຊາດລາວເກົ່າ. ຄຸນຄ່າເລື່ອງພື້ນວຽງທາງພາສາວັນນະຄະດີ. ເລື່ອງພື້ນວຽງເປັນວັນນະຄະດີຫຼາຍດ້ານ, ໂດຍສະເພາະເປັນຮູບການປະດິດແຕ່ງ, ເຊິ່ງຜູ້ແຕ່ງເລືອກໃຊ້ວິທີການ, ໂຄງສ້າງຂອງບົດມີຄວາມສາມາດເຮັດໃຫ້ຜູ້ອ່ານຜູ້ຟັງມີອາລົມຈິດຄ້ອຍໄປຕາມເນື້ອເລື່ອງຢ່າງດີ.